ເຈົ້າກຳລັງໃຊ້ໂທລະສັບໄປແຕ່ລະມື້ແຕ່ລະມື້ໂດຍທີ່ມັນເສຍເວລາໄປລ້າໆແມ່ນບໍ່? ຖ້າວ່າເຈົ້າກຳລັງເສຍເວລາໄປລ້າໆ, ເຮົາມາຮຽນພາສາອັງກິດນຳກັນ. ໂອເຄ, ມື້ນີ້ເຮົາຈະມາຮຽນກ່ຽວກັບ jobs ຫຼືວ່າ occupation. ໂອເຄ, let's get started. ມື້ນີ້ເຮົາຈະມາຮຽນແມ່ນກ່ຽວກັບ jobs, jobs ຫຼືວ່າ occupation. ໂອເຄ, ເຮົາໄປອ່ານນຳກັນ. Police officer, police officer. ຖ້າເວລາເຂົາເວົ້າໄວໆ ເຂົາຈະເວົ້າຄວບກັນ police officer ເຈົ້າໜ້າທີ່ຕຳຫຼວດ. Waiter, waiter ຫຼືວ່າສຽງອາເມລິກັນເຂົາຈະເວົ້າວ່າ waiter, waiter. ຕົວນີ້ waitress, waitress ຕົວນີ້ tr tr ມັນຈະມີສຽງ tr waitress, waitress. Vendor, vendor ພໍ່ຄ້າແມ່ຄ້າ. ຕົວນີ້ແມ່ນ waiter ແມ່ນເສີບ ເດັກເສີບຊາຍ. Waitress, waitress ແມ່ນເດັກເສີບຍິງ. Vendor, vendor ພໍ່ຄ້າແມ່ຄ້າ. Worker, worker ກຳມະກອນ. Shop assistant, shop assistant ຜູ້ຊ່ວຍຮ້ານ. Office worker, office worker ພະນັກງານຫ້ອງການ. Teacher, teacher, teacher ອາຈານ. Soldier, soldier ຕົວນີ້ຈະບໍ່ໄດ້ອ່ານວ່າ soldier ເດີ, ຕົວນີ້ຈະອ່ານວ່າ soldier, soldier ທະຫານ. Lawyer, lawyer ທະນາຍຄວາມ. Driver, driver ຄົນຂັບລົດ. Doctor, doctor ທ່ານໝໍ. Actor, actor ນັກສະແດງຊາຍ. Actress, actress ນັກສະແດງຍິງ. ແລ້ວຕໍ່ໄປຈະແມ່ນວິທີການນຳໃຊ້ຄຳສັບຈຸນີ້. ຖ້າວ່າເຮົາຮູ້ຄຳສັບໄປລ້າໆ ແລ້ວເຮົາບໍ່ຮູ້ວິທີການນຳໃຊ້ ກໍຈະເປັນແບບບໍ່ມີປະໂຫຍດ. ສິ່ງທີ່ເຮົາຮຽນໄປ ຈະຮຽນໄປເພື່ອອີ່ຫຍັງ? ເຮົາຮຽນໄປແລ້ວກໍເຮົານຳໃຊ້ບໍ່ໄດ້ ກໍຄືເຮົາບໍ່ຮຽນ. ສະນັ້ນເຮົາຕ້ອງຮູ້ວິທີການນຳໃຊ້. ວິທີການນຳໃຊ້ ຕົວຢ່າງເຂົາມາຖາມເຮົາວ່າ What do you do? ວ່າເຈົ້າເຮັດວຽກກ່ຽວກັບຫຍັງ? ຕົວນີ້ໃຫ້ພວກນ້ອງຕອບວ່າ I am ແລ້ວກໍໃສ່ຄຳສັບຈຸທີ່ເປັນຄຳນາມນີ້. ຕົວຢ່າງວ່າຂ້ອຍເປັນນັກສະແດງຊາຍ I am an actor ຫຼືວ່າຖ້າວ່າຂ້ອຍເປັນກຳມະກອນ ກໍເວົ້າວ່າ I am a worker ຫຼືວ່າ a builder. ຖ້າເປັນພໍ່ຄ້າແມ່ຄ້າກໍວ່າ I am a vendor. ແລ້ວຈະມີອີກຄຳຖາມໜຶ່ງ ຕົວນີ້ What is your job? ສຳລັບຄຳຖາມຕົວຢູ່ລຸ່ມນີ້ກໍຄ້າຍຄືກັບຄຳຖາມຕົວຢູ່ເທິງນີ້, ແຕ່ສຳລັບຄຳຖາມຕົວຢູ່ລຸ່ມນີ້ ເຮົາຈະຕອບວ່າ My job is a teacher ຫຼືວ່າ I work as a teacher ແນວນັ້ນໄປກໍໄດ້. ຫຼືວ່າ What is your occupation? ຕົວນີ້ເຮົາກໍຈະຕອບ My occupation is ຫຼືວ່າ My job is. ມື້ນີ້ກໍຈະມີແຕ່ເທົ່ານີ້. What do you do? ຈະແປວ່າເຈົ້າເຮັດວຽກກ່ຽວກັບຫຍັງ? What is your job? ອາຊີບເຈົ້າແມ່ນຫຍັງ? ສອງຄຳຖາມຕົວນີ້ໃຊ້ຕົວໃດກໍໄດ້. ແລ້ວກໍວຽກຂອງຂ້ອຍແມ່ນ My job is ແລ້ວກໍໃສ່ວຽກຕົວນີ້ ຕົວທີ່ເຈົ້າເປັນຕົວນີ້. ຖ້າເຈົ້າເປັນນັກຮຽນກໍ I am a student. ໂອເຄ, ມື້ນີ້ກໍມີແຕ່ເທົ່ານີ້. ຖ້າມີອີ່ຫຍັງຢາກຮູ້ຫຍັງກໍຄອມເມັນຖາມໄດ້.